ໄປຝາກທ້ອງນີ້ ແມ່ນຮອດແລ້ວຕິ? ວັນທີ 8 ເດືອນ 1 2026 ວັນທີ 8. ພໍດີໄດ້ໄປອັນນັ້ນ ໄປຝາກຢູ່ເມືອງພຽງເລີຍ. ເອີໆ ພໍດີໄດ້. ແມ່ນແຫຼະ ພໍດີງານເດ້ ງານໄປວັນທີ 7 ພີ່ນ້ອງເອີຍ. ວັນທີ 8 ກຳລັງວຸ່ນວາຍກັນ ເອົາບໍ່ ອອກມາກ່ອນກໍໄດ້ເນາະ. ເອີ ດຳມື້ກໍບໍ່ເປັນຫຍັງ ດຳສອງສາມມື້ ກ່ອນຍັງອັນ ມັນເປັນແມ່ເກົ່າຢູ່ນະ. ໂດຍ. ປະມານມັນຍັງບໍ່ທັນໝໍອີກເກີດເທື່ອ ແຕ່ວ່າດຽວນີ້ຂີ້ຫຼາຍກັບວັນທີ ຄັນຄາວຢູ່ແທ້ໆ ກໍເລື່ອນໄປຕື່ມໜ້ອຍໜຶ່ງກໍໄດ້. ບໍ່ໄດ້ຄັນເລື່ອນແລ້ວເນາະ. ສະບາຍດີທ່ານຜູ້ຊົມເນາະ ຖືວ່າ ໂອ້ ບໍ່ໄດ້ເຈີກັນດົນນານສົມຄວນ ວ່າຊິຕອນນີ້ນະ ບ່າວແກ້ວກໍຫ່າງຫາຍໄປນານ ບໍ່ໄດ້ມາເນາະ. ມື້ນີ້ກໍຖືວ່າໂອກາດດີເນາະ ໄດ້ມາຖ່າຍທອດວິຖີຊີວິດຂອງພີ່ນ້ອງເຜົ່າຕອງເຫຼືອງໃຫ້ທຸກຄົນໄດ້ຊົມເນາະ. ດຽວນີ້ກໍບັດນີ້ ເດີນທາງມາຮອດນີ້ແລ້ວ ທາງເຂົ້າບ້ານເຜົ່າຕອງເຫຼືອງນີ້. ໂອ້ ເບິ່ງລອບໆ ເຂົາເຈົ້າປູກໝາກໂມ ໃຫຍ່ແລ້ວໃດ໋ ໝາກໂມເລີ່ມໃຫຍ່ແລ້ວ ໝາກໂມຈີນ. ອໍ ບໍ່ໄດ້ ນີ້ກໍຊິຄັດວ່າມື້ນີ້ມີພາຍຸແດ່ເນາະ ບໍ່ໄດ້ໄປດົນ. ໂອ້ ນີ້ທາງເຂົ້າບ້ານເຜົ່າຕອງເຫຼືອງ ເບີໂທເພິ່ນນຳນີ້. ເອົາ ເຮົາຊິໄດ້ເຂົ້າໄປນຳກັນເນາະ ວ່າຈະເຈີໃຜແດ່ ເຈີສາວລີແດ່ບໍ່ ຫຼືວ່າມີໃຜມາແດ່ເນາະ. ທຸກຄົນໄປນຳກັນຕໍ່. ໂອ້ ທ່ານຜູ້ຊົມ ນຶກວ່າບໍ່ມີຜູ້ຢູ່ນີ້. ພໍດີອ້າຍກໍຫາມາຈອດລົດກີ້ນີ້. ໂດຍ. ເນາະ ຢູ່ດີມີແຮງ. ກິນເຂົ້າລະ? ຍັງ. ກິນເຂົ້າແຊມກັນເນາະ. ເອີ ຈັກໜ້ອຍກ່ອນ. ໄປນັ້ນ ໄປສົ່ງຢາໃຫ້ອາຈານແມ່. ເອີ. ຢູ່ທາງສະຫະລັດອາເມລິກາ. ກໍມາຮອດ ຖ້າວ່າທ່ານໃດຢາກໄດ້ອັນຢາພື້ນເມືອງເຜົ່າຕອງເຫຼືອງເຮົາຢູ່ທາງອັນສະຫະລັດເນາະ ຕິດຕໍ່ໄດ້ທາງອາຈານແມ່ໄພວັນ ເມກະລຸນເດີເນາະ. ເອີ ເພິ່ນຈຳໜ່າຍຢູ່ທາງ ໂດຍ ອາເມລິກາ ລັດເທນເນຊີເນາະ. ພີ່ນ້ອງເອີຍ ໄປສົ່ງເພິ່ນ ຊຸດນີ້ກໍ 150 ຖົງ ຊຸດແລ້ວ 160. ໂອ້ ໄດ້ຂາຍດີຢູ່ເນາະ. ກໍພໍປະມານຢູ່. ເອີ ເອົາ ລາວໄປໃສໝົດຊັ້ນນະ ສາວລີ ບ່າວເຟືອງນີ້? ອ້າວ ລົດຈັກຢູ່ໃສ? ໂອ້ ລາວລົດໃຫຍ່ເພິ່ນເດ? ເອົາລົດໃຫຍ່ອັນ ເຂົາອັນພໍ່ເຖົ້າອັນມີວຽກແລ້ວເຂົາມາຢືມ. ເອີ. ແລ້ວກໍໜ້າຈະອອກຕະຫຼາດ ພາກັນອອກຕະຫຼາດດີກໍ ນີ້. ເອີ ນ້ອງນົກເດ? ອ້າວ ບໍ່ຮູ້ ອ້າຍຫາມາຈອດລົດປຶບ ແລ້ວອ້າຍກໍກຳລັງຊິອັນນັ້ນລະ ບໍ່ຮູ້ເຮົາໄປໃສ ລຸ່ມຕິ ໄປລຸ່ມພຸ້ນລະ ແມ່ນ ໄປລຸ່ມໄປທາງແພດ ແມ່ນລະ ໜ້າຈະແມ່ນລະ. ໃຄແຕ່ທາງສະບາຍໄດ້ມາງ່າຍເດ້ ເນາະ ເອີ ສຸດຍອດລະເດ. ເອີ ເຂົາອີໄດ້ນັ້ນທາງມາຕື່ມຮອດນ້ຳປຸຍຕື່ມແຮງຄັກ. ເອີ ຊິມີແຜນ ບໍ່ໄປມາກວດເບິ່ງຊຸແລ້ວນີ້ ຈະໄດ້ອອກແຕ່ນາແຄມຮອດນ້ຳປຸຍບັດນີ້. ຖ້າຕໍ່ ຜູ້ຢ່າງປີຕໍ່ໄປຕິ ປີນີ້ນີ້ ກໍປີນີ້ນີ້ແຫຼະ. ໂອ້ ໄດ້ແຜນຕົວຢ່າງ ດີໃຈ ດີໃຈ. ເອົ້າ ສະບາຍດີປີໃໝ່. ເອີ ຍັງມາລອຍຢູ່ນີ້ຊັ້ນນະ. ໄດ້ອອກໄປຍ່າງຫຼິ້ນຫັ້ນນັ້ນມາ. ເອີ ນຶກວ່າໄປທາງໃດມາວະ ຄືວ່າໄປຫາໄປເຖົ້າແພດພຸ້ນ. ໄປເຖົ້າແພດບໍ່ເປັນຫຍັງຕິ? ບໍ່ ບໍ່ເປັນຫຍັງ. ເອົາ ມື້ເຊົ້ານີ້ ມື້ເຊົ້ານີ້ ກໍລົງໄປຫາ ມື້ກີ້ນີ້ເຂົາວ່າຊ່ວງກິນເຂົ້າແລ້ວ ເອົາລົດໄປສົ່ງບໍ່ເຫັນ ໜ້າຈະໄປເອົາຟືນ. ນີ້ ຢູ່ບຸນລອດຢູ່ນັ້ນກໍບໍ່ເຫັນມາປານນີ້. ຊິແພງໄປບຸນກອງເຂົ້າໃຫຍ່ຢູ່ເນາະ. ແມ່ນ. ແລ້ວສົ່ງຂ່າວຕິ ເຂົາຮູ້ຕິວ່າຊິໄປບຸນກອງເຂົ້າໃຫຍ່? ສົ່ງແລ້ວ ນ້ອງເຂົາໄປບອກແລ້ວເດ້. ເອີ ນ້ອງໄປບອກເອງແຫຼະເນາະ. ແລ້ວກໍມື້ນີ້ກໍສົ່ງຄຳນ້ອຍເຂົ້າໄປຕື່ມ. ນີ້ ຄຳນ້ອຍໄປ. ເມື່ອກັນໄດ ເດີນມາ ຢູ່ຕະກີ້. ເອີ ທາງດີແລ້ວເນາະ. ໂອ້ ມາຮອດນ້ຳປຸຍ ປຸຍຍ່າງກໍດີແລ້ວເດ້. ເອີ ຄືເກົ່າ ຢູ່ດີມີແຮງຄືເກົ່າ. ກໍຕ້ອງປູຮອດນ້ຳປຸຍເດັດຂາດ. ໂອ້ ມື້ວານ ມື້ນັ້ນ ມື້ໃດ ເຮັດເຖິງມີງານກັນນີ້? ມື້ປີໃໝ່. ເອີ. 31 ຫາວັນທີ 1 ຫັ້ນແຫຼະ. ພາກັນກິນຢູ່ນີ້ ກິນເຜືອກກິນມັນ. ອ້າວ ໝາກມ່ວງຈີນກໍໃຫຍ່ໄວແທ້ໄວວ່າເນາະ. ແມ່ນ ໝາກມ່ວງຈະຊິໄປຂາຍແລ້ວ ເຂດລຸ່ມເຂດນັ້ນ. ນີ້ ຄິດວ່າຢາກເຮັດນອກເຮັດນານີ້ ໜ່ວຍບັກໃຫຍ່ເນາະ. ອາຢາ ປ້າ ທຸກຫາຍແລ້ວໝົດແລ້ວ. ຮຽບຮ້ອຍໝົດ ພັນປາຍກວ່າຖົງ. ຊິເກັບໄປຂາຍບຸນນັ້ນຫວາ? ແມ່ນ ກຽມໄປຂາຍນີ້ ຄັນຂາຍນີ້ກໍຊິເອົາເງິນມາດຸດນາເຂົາຫັ້ນແຫຼະ. ພັນໜຶ່ງກໍ ໂອ້ 100 ປາຍໂອເນາະ. ແມ່ນ. ໂທ້ ຂໍໃຫ້ໄດ້ຂາຍໝົດປັງໆ. ກໍຊິນັ້ນຢູ່ ເພາະວ່າຢ່າງໜ້ອຍຄືແຕ່ລະປີນີ້ໄປ ມັນບໍ່ມີຫຍັງໄປຂາຍເຂົາເດ້. ປີນີ້ຢ່າງໜ້ອຍກໍມີຢາພື້ນເມືອງຂອງເຂົານີ້ໄປຂາຍ. ດຸດນານີ້ກໍງົບປະມານ 100 ປາຍກວ່າລ້ານນັ້ນແຫຼະ. ເພາະມັນກວ້າງ ຄືວ່າຊິເອົາລົດຈົກ ເພາະວ່າຄັນເອົາລົດຟອດນີ້ມັນງ່າຍ ມັນໄວ ແຕ່ວ່າມັນຂີ້ດິນມັນ ໂຕມັນງາມ ມັນກໍຈະດຸດອອກນອກໝົດເນາະ. ລົດຈົກນີ້ເຂົາຈະໂຈກໄປກອງໄວ້ ກອງໄວ້ ແລ້ວກໍແປງ ແລ້ວກໍໂຈກຂີ້ດິນກ່ອນມາໃສ່ຄືເກົ່າ ໂຮຍຫັ້ນນະ. ນີ້ ມັນກໍຊິປຸຍດິນທີ່ວ່າສະສົມມາຫຼາຍປີ ຈົນຮອດປັດຈຸບັນນີ້ ມັນກໍຊິຍັງຢູ່ຫັ້ນຄືເກົ່າ. ຄັນລົດຟອດນີ້ມັນໄປດັນອອກ ດັນອອກ ດັນອອກນີ້ມັນອອກ ມັນໄປຢູ່ແຄມນາ ຢູ່ແຄມໝົດ ຢູ່ຄັນໝົດ. ໂຕງາມຫັ້ນນະ. ແຕ່ເບິ່ງອັນນັ້ນ ເບິ່ງອັນນ່າ ເຮັດໃຫ້ມັນໄດ້ໄຮ່ໃຫຍ່ຫັ້ນແຫຼະດີນະ. ແມ່ນ. ໄຮ່ໃຫຍ່ໄວ້ ເພາະວ່າຫຍັງ ມັນລົດ ເວລາຄັນເຮົາຈຳເປັນແທ້ໆນີ້ ຄັນຄົນບໍ່ກ່ຽວກໍລົດກ່ຽວສາມາດກ່ຽວໄດ້ຊີ້ນະ. ເນາະ ກໍຄິດວ່ານັ້ນແຫຼະ ຄິດເຜື່ອໄວ້ ເຮັດໃຫຍ່ທີ່ສຸດເລີຍ ເພາະວ່າໃນອະນາຄົດ ເພື່ອໃຫ້ມັນ ຄືວ່ານະ ເຮົາຄິດໃສ່ເພື່ອອະນາຄົດ ເພື່ອເຊັ່ນລູກເຊັ່ນຫຼານເຂົາ ຮອດຍາມນັ້ນເຂົາມີການພັດທະນາຂຶ້ນ ກໍຕ້ອງແມ່ນລະບົບເຄື່ອງຈັກແນ່ນອນ. ພື້ນທີ່ທຸກຢ່າງເຮົາມີໝົດ ແລ້ວກໍຮາກພຽງທຸກຢ່າງ. ເຮົາກໍອາໄສລົດກ່ຽວ ກ່ຽວເກັບ ແລ້ວກໍເຮັດເບິ່ງລານຕາກເຂົ້າຫຍັງຕ່າງ ເຮົາແບ່ງສ່ວນເປັນລານຕາກ ກໍໜ້າຈະຢູ່ເທິງພຸ້ນ ໃນຕົວໜ້າ. ມັນກໍກວ້າງເຕີບເດ້ຫັ້ນນະເນາະ. ແມ່ນ. ຊິໄດ້ຫຼາຍໄຮ່ຢູ່ເນາະ. ໄດ້ຫຼາຍ. ຄັນໄຮ່ກວ້າງນີ້ກໍສົມມຸດໄຮ່ 100 ປາຍເປົາ ຫຼື 200 ແຮ່ງດີເນາະ. ໂອ້ ໄດ້ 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 ກວ້າງເດ້ ເຂດນັ້ນນະ. ເອົາ 200 ເປົາກໍຮັກກຸ້ມແລ້ວ ລະດັບ 18 19 ຄົນນີ້. ມັນມີແຕ່ກິນນະ. ແມ່ນ ກຸ້ມແລ້ວ. ເອົານ້ຳໃຫ້ອ້າຍແດ່ ເອົານ້ຳໃຫ້ອ້າຍກິນແດ່. ບໍ່ ມີແລ້ວ ມີຢູ່ນີ້ແລ້ວ ປ່ອງໜຶ່ງ. ປະມານຢູ່ທີ່ ຄືວ່າວິວຂຶ້ນດີຢູ່ກໍຊ່ວງນີ້. ເລີ່ມເລື້ອຍໆຢູ່ ເຫັນໄດ້ແລ້ວ ແຕ່ຮັກເມື່ອຍໆເຂົ້າໄປນະ. ວ່າແນວຍ່າງເປັນຫຼັກ. ປານນີ້ຄຳນ້ອຍໃສ່ແລ້ວເນາະ ອັນນີ້ກໍໃສ່ໄປທີ່ໂທຫາກັນໄດ້ເນາະ. ເອົາ ລະໄປມື້ໃດ? ໄປມື້ເຊົ້າ. ຄືວ່ານອນຢູ່ຫັ້ນເດ້. ອ່ະ ຂອບໃຈນະ. ໄປວານ ໄປ ລາຊິໄປຢາມແຮວເດ້. ຈະແຮວເດ້. ເອົາ ຄຳນ້ອຍຢູ່ໃນປ່າກໍເລີຍ ແບບວ່າມາເບິ່ງລະເບິ່ງໄດ້ຊີ້ນໄດ້ຫຍັງລະ ບໍ່ມີຫົວຄິດບໍ່ໄດ້ສ້າງໝໍນີ້ນະ. ມື້ນັ້ນມັນໄດ້ຟານໂຕໜຶ່ງໄດ໋ ໃຫຍ່. ໄດ້ຟານພຸ້ນນະ? ໂຕເກັ່ງນະ. ແລ້ວກໍໄດ້ຫຍັງເກາະ ຂ່າງ ແລ້ວກໍໄດ້ອົ່ນ ໄດ້ຫຼາຍຢ່າງແຫຼະ ໝູເດ້. ແລ້ວໄປໃຫ້ບັກບາດກັບໃຫ້ອັນພວກຄິງກໍໄປຂາຍຢູ່ນາແວ່ນພຸ້ນ ອອກໄປ ໄປຂາຍຊິໄດ້ຫຍັງ ບໍ່ໄດ້ຫຍັງມາມັນເລີຍ. ມັນກໍຈະດີກໍ ຄັນຄືຢູ່ໃນປ່ານີ້ຈະດີກໍ. ແຕ່ວ່າຄັນກິນເຫຼົ້າເດ້ ບໍ່ຮູ້ເລື່ອງຮູ້ລາວ. ໂອ້ ໃຫ້ເຂົາໄປຂາຍ ລາວບໍ່ໄດ້ຫຍັງມາຫາໂຕຊ້ຳ. ແມ່ນແຫຼະ ບໍ່ໄດ້ຫຍັງໃຫ້ເລີຍ. ຄັນວ່າເອົາໄປມັນກໍຕ້ອງຄິດແຫຼະ ເອົາໄປກໍຂີ້ຄ້ານເດ້ ຄ້ານແບກໄປເດ້ ເອົານັ້ນເນາະ. ແລ້ວກໍໄດ້ກິນສ່ຳໃດກໍກິນຊະ. ໜ້າຈະແມ່ນສຽງລົດສາວລີກັບພໍ່ເຟືອງລະ ແມ່ນລະ ໄປຕະຫຼາດ. ວ່າ ມີແຕ່ພໍ່ເຟືອງຜູ້ດຽວຕິ ຄືບໍ່ເຫັນສາວລີ? ວ່າຍ່າງເອົາ. ສະບາຍດີ. ອັນນັ້ນສາລີເດ້ນະ ສາລີເດ້. ເອົ້າ ເຮັດມິດຢູ່ນະຫັ້ນ ຄືວ່າໄປນຳກັນວະນີ້ ໄປຫຍັງມາ? ໄປຫຼິ້ນເຂົາຢູ່ ໄປບໍ່ ຜົມຢູ່ນີ້. ແລ້ວລະລົງໄປຫຼິ້ນລຸ່ມພຸ້ນຕິ. ນີ້ ນອນມິດຢູ່ໃນຫັ້ນນີ້. ເປັນແລ້ວຕິ ຂັບລົດນະ? ເປັນແລ້ວ. ໄປນຳແວ່ນໄດ້ບໍ່? ເອົາ ຕົວນີ້ອອກຕະຫຼາດ ອອກຫຍັງກະໄດ້ໝົດເລີຍ. ໄອ້ແກ້ວມາຍັງບໍ່ໄປນອນມິດ ບໍ່ ເຈົ້າບໍ່ຈື່ໄອ້ແກ້ວມາ. ໂອ້ ຕັ້ງລີກັນ. ຂີ້ຄຸຍກໍສາລີຕົວນີ້ນະ. ຜົວໄດ້ແຕ່ມີລົດໄດ້. ຕັ້ງແຕ່ມີລົດໃຫຍ່ແລ້ວເລີ່ມຂີ້ຄຸຍແລ້ວບໍ່ ນີ້ສາລີ? ຂະໜາດເລີຍນະ. ບໍ່ແມ່ນໄອ້ແກ້ວມານະລູກ. ນີ້ມີລົດໃຫຍ່ແລ້ວເລີ່ມຂີ້ຄຸຍແລ້ວກ່ອນນີ້. ຂ້ອຍເຫັນແລ້ວນະ. ເປັນຫຍັງບໍ່ອອກມາ? ສະບາຍດີ ສະບາຍດີເດ້ ສະບາຍດີ. ນີ້ປ້າທ້ອງໃຫຍ່ແລ້ວເນາະ. ເບິ່ງອັນເບີຝາກທ້ອງນະ ເບິ່ງດູ ເອົາມາເບິ່ງດູ. ຢູ່ລົດ ໂອ້ ຢູ່ນີ້. ໂອ້ ມາເບິ່ງດູ ມັນວັນທີ ໃຫ້ລອງເບິ່ງເດີ ວັນທີຫຍັງ ດຽວເຂົາຈະ ຂະໜາດນະ. ຂະໜາດ ເອົາໄປວັນໜຶ່ງລະຕິ. ນັ້ນແຫຼະ. ເບິ່ງ ເບິ່ງ ໃຫ້ກີ້ແກ້ວເບິ່ງດູ. ໂອ້ ນາງລີ ປະຊາຊົນບ້ານໂພນທອງ ຊົນເຜົ່າລາວ ເມືອງພຽງ ແຂວງໄຊຍະບູລີ. ຜູ້ຕິດຕາມອັນນັ້ນ ຈຳນວນຄັ້ງຂອງການຖືພາ ສີ່ຄັ້ງແລ້ວໃດ໋. ຈຳນວນຄັ້ງການຂຶ້ນລູກສາມເທື່ອແລ້ວ. ແພ້ພະຍາດ. ໂອ້ ຈັບອັນນີ້ນຳກ່ອນ. ໂອ້ ລາວນະ ສຸຂະພາບແຂງແຮງເດ້ ບໍ່ມີຫຍັງເດ້. ເບິ່ງນັດເດືອນຕໍ່ໄປເທົ່າໃດ ໄປຝາກທ້ອງນີ້ ມັນຮອດແລ້ວຕິ? ວັນທີ 8 ເດືອນ 1 2026 ວັນທີ 8. ພໍດີໄດ້ໄປອັນນັ້ນ ໄປຝາກຢູ່ເມືອງພຽງເລີຍ. ພໍດີໄດ້. ແມ່ນແຫຼະ ພໍດີງານເດ້ ງານໄປວັນທີ 7 ພີ່ນ້ອງເອີຍ. ວັນທີ 8 ກຳລັງວຸ່ນວາຍກັນ ເອົາບໍ່ ອອກມາກ່ອນກໍໄດ້ເນາະ. ດຳມືກໍບໍ່ເປັນຫຍັງ ດຳສອງສາມມື້ ເພາະຍັງອັນ ມັນເປັນແມ່ເກົ່າຢູ່ນະ. ໂດຍ. ປະມານມັນຍັງບໍ່ທັນໝໍອີກເກີດເທື່ອ ແຕ່ວ່າເດືອນນີ້ ຂີ້ຫຼາຍກັບວັນທີ ຄັນຄາຢູ່ແທ້ໆ ກໍເລື່ອນໄປຕື່ມໜ້ອຍໜຶ່ງກໍໄດ້. ບໍ່ໄດ້ຄັນເລື່ອນແລ້ວເນາະ. 27 ຊິເລື່ອນໄປວັນທີ 27 ວ່າ ບໍ່ຊັດເຈນ. ການເໜັງຕີງຂອງລູກ ດິນດີ ດິນດີ. ດິນແຮງ. ຄັນດິນດີແລ້ວຖືວ່າແຂງແຮງ. ບັກແຂງແຮງລະດິນ ຍາມໃດ. ແຕ່ເພດນີ້ບໍ່ຮູ້ເທື່ອຫວາ ເຂົາບໍ່ໄດ້ສ່ອງເບິ່ງຫວາ? ມື້ນັ້ນໄປສ່ອງເບິ່ງ ເຂົາວ່າບໍ່ເຫັນ ບໍ່ຄ່ອຍກໍບໍ່ເຫັນ ເຮີກໍບໍ່ເຫັນນະເນາະ. ບາງທີຄ້ານບັງເດ້. ເຂົາປີນໄປປີນມາ ເຂົາວ່າກໍບໍ່ເຫັນ. ອ້າວ ຖືວ່າເວລາອັນເດັກນ້ອຍຂາລາວແນບຊິ ລອບຕໍ່ໄປນີ້ແນ່ນອນລະບັດນີ້. ແຂງແຮງລະເດ້. ໄດ້ 6 ເດືອນລະເດ້. 6 ເດືອນລະເຫັນເພດຊັດເຈນແລ້ວ. ດິນບັກແຮງລະ. ສາລີຊິມີລູກສາວແລ້ວນີ້ ເບິ່ງເພດກໍບໍ່ແນ່ເທື່ອ. ເອົາ ວັນທີ 8. ເຈົ້າຂອງເພິ່ນວ່າຊິແມ່ນຜູ້ຍິງ. ຄັນເຮົາຄາແລ້ວກໍວັນທີນີ້ກໍໄດ້ ວັນທີ 11 ມາ ກະທັນກໍໄດ້. ສາມມື້ກໍບໍ່ເປັນຫຍັງດອກ ເພາະວ່າເຂົາເລີ່ມວັນທີ 7 8 9 10 11 ເດ້ເນາະ. ໄດ້. 7 8 9 10 11. ໂອ້ ສາລີ ດຽວຮ້ອງເພງຕື່ມແລ້ວເນາະ. ອັນຊັ້ນລະວ່າມີແຜນວ່າຊິເຮັດເສື້ອຫຍັງເກາະ ໄດ້ຍິນຂ່າວເສື້ອບໍ່ຕອກບໍ່ຕອກວ່າຫຍັງ? ແມ່ນແຫຼະ ແລ້ວກະວ່າຊິໄປເຮັດຢູ່ພຸ້ນນັ້ນແຫຼະ ຄັນວ່າເຂົາເຮັດ ຄັນເຂົາບໍ່ເຮັດ ແລ້ວກະມັນສູ້ເອົາຕົວເກົ່າ. ມີແຕ່ເອົາບໍ່ຕອກໃຫ້ເຂົາເນາະ. ບໍ່ເຮັດແນ່ ຂີ້ໄລ່ບໍ່ໄດ້ຈັກຊຸດສອງຊຸດກະຢ່າ ເນາະ. ແນ່ ຢາກເຫັນແບບມັນນະເດ້. ໃຫ້ເຂົາເຮັດໃຫ້ເບິ່ງກ່ອນ. ເຂົາກະຂີ້ຖີ່ ບໍ່ຍອມເຮັດໃຫ້ຈັກເທື່ອ. ຢ່າງໜ້ອຍນີ້ເອົາບໍ່ຕອກໄປແລ້ວ ພະຍາຍາມ ຄັນບໍ່ໄດ້ແທ້ ມັນໄດ້ຈັກຊຸດສອງຊຸດ. ຢາກເບິ່ງນະ. ສາລີເຮັດເປັນບໍ່? ບໍ່ເປັນ. ໃຜເຮັດເປັນນະ? ອັນຈຸ ເຂົາບໍ່ໄດ້ມາເຮືອ. ຈຸພວກຄົນໄທພຸ້ນ. ຈຸ ພວກຄິງນີ້ບໍ່ເປັນນະ. ບໍ່ເປັນ. ເປັນແນວນັ້ນ. ເຂົາວ່າຄິງເປັນ. ຢາກເບິ່ງແບບເຂົານີ້ນະ ດຽວນີ້ນະ. ກັບອີ່ມີລຸ່ມຫັ້ນເປັນ. ອັນນີ້ກໍເປັນ. ນີ້ ນີ້ເຮົາໄປເອົາບໍ່ຕອກອັນນີ້ນະນ້ອງ ແລ້ວລາວເຮັດໃຫ້ເບິ່ງນະ. ນີ້ ບໍ່ຕອກຕົວນີ້ມັນແບບວ່າມັນໜານະ ໜາມັນໃຕ້ກໍ ຕອງປານຕິ. ຕອງປານ. ໜາແທ້ນີ້ນະ. ແບບໜາແບບໃຫຍ່ເລີຍເນາະ. ແມ່ນ ໜຽວ. ເຮັດໃຫ້ເບິ່ງກ່ອນ. ເຮັດໄດ້ແບບແລ້ວກະເອົາ ໄດ້ແບບໜຶ່ງແລ້ວກະບໍ່ຍາກແລ້ວ. ຄັນເຂົາຄ້ານເຮັດກະເຮັດໃຫ້ເຂົາເລີຍ. ເຮັດເປັນຊຸດຄືອັນປະໄວ້ເລີຍນະ. ສາລີນະບໍ່ຮຽນນຳເຂົາເດ້. ຮຽນເປັນນຳເຂົາເດ້. ອ້າວ ເຂົ້າໄປແລ້ວເນັດລີ. ໂອ້ ເມື່ອຍໂອເນາະ ເມື່ອຍເນັດລີນີ້. ຢາທີ່ບໍ່ກິນແລ້ວຕິ ຢາ ເຂົາຢາຫາບໍ່ໄປຊຸດນີ້ນະ? ໃຫ້ວ່າ ກິນເອົາ ມັນກິນຊຸມື້. ຕັ້ງແຕ່ມັນກິນຢາຕົວນີ້ແຫຼະ ແບບລູກມັນເດັ່ນແຮງ ມັກແຮງແຫຼະ. ອ້າວ ມັນ ອີແມ່ນມັນໄປກະຕຸ້ນມັນ ໂອ້ ມັນຄືຫຍັງເກາະ ບຳລຸງນະ. ໂອ້ ບໍ່ ຕະຫຼອດ ຮອດ 7 ເດືອນ 8 ເດືອນໜຶ່ງຫາຍແລ້ວ. ດຸງອອກມາທ້ອງທີດຽວກ່ອນເນາະ ອຸກຢາກ ອຸກຢາກເລີຍກ່ອນ ວ່າເຈັບກໍດີ. ເອົາ ກໍປົກກະຕິມັນທັງສະທ້ອງຊະຫຍັງ ວ່າເຈັບກໍ ດຽວວ່າອັນລູກມັນດີ້ນ ມັນກະທັງສະທ້ອງສະໜັງສະຫຍັງ ມັນກະເຈັບ. ທ່ານຜູ້ຊົມ ຄລິບນີ້ກໍຊິລາກັນໄປພຽງເທົ່ານີ້ແຫຼະເນາະ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.